ບາຍດີພີ່ນ້ອງ ອ້ນກໍມາຮອດເຮືອນຍ່າແລ້ວພີ່ນ້ອງ ເບິ່ງ ໂອ້ໂຫ ແນວແມ່ ເບິ່ງດູແມ່ ໝາບໍ່ເຕ້ໄດ້ລູກພີ່ນ້ອງເອີຍ ແມ່ແທ້ໆ ໄດ້ດຳມາໂຕ ໝາຍ່າອ້ນໄດ້ລູກເດີພີ່ນ້ອງເດີ ບໍ່ຫາມີສີຫຍັງແດ່ເຮີ້ຍ ວ່າມັນໜາວບໍ່ ຄືສັ່ນແດດໆ ໂອ້ ແນວນີ້ໃຫຍ່ເດ້ ໂຕນີ້ງາມ ສີດຳ ມີສີຫຍັງແດ່ເຮີ້ຍ ໄປເບິ່ງປະ ອັນນີ້ກັດປາກ ອັນນີ້ກັດ ໂດລາພີ່ນ້ອງ ໜ້າຫວານ ໂດລາໜ້າຫວານ ໄປໃສສະປ້າ ປາຕຸກນະ ໄປການ ໄປການແຫຼະ ການຈອບໄປນັ້ນຊື່ອວຍພອນ ເຂີນ ອັນນີ້ແມ່ນເຮືອນຫຼັງເກົ່າຂອງບ່າວເຕ້ເດີພີ່ນ້ອງເດີ ນີ້ ມາເບິ່ງພີ່ນ້ອງ ເຂົ້າມາພີ່ນ້ອງ ນີ້ເດ້ ນີ້ເດ້ ມີຈັກໂຕພີ່ນ້ອງເອີຍ ເດ້ ໝົດແລ້ວ ເດ້ ເດ້ ຍຸງ ໂອ້ ດຳສາມເດ້ ດຳ ເຮົາເອົາສີດຳເດີ ດຳໝົດສາມໂຕເລີຍເດີ ດຳສາມເນາະ ສີກໍຄືກັນອີກນີ້ ຜູ້ເບິດ ພີ່ນ້ອງ ສ່ຳແຍກອອກມາ ໂຕຜູ້ໝົດເດີພີ່ນ້ອງເດີ ບໍ່ມີໂຕແມ່ພີ່ນ້ອງເອີຍ ຊິເອົາດຳສາມ ດຳສາມປອດ ໄດ້ນະ ໄດ້ຈັກໂຕກໍເຮີ້ຍ ຫົກໂຕ ໄດ້ຫົກໂຕພີ່ນ້ອງ ດຳສາມ ຊາຍສາມ ຊາຍ ດຳສາມ ບໍ່ແມ່ນ ດຳຫົກໂຕເລີຍນີ້ ໂຕ ສີດຳສາມ ສີນ້ຳຕານສາມ ພີ່ນ້ອງເອີຍ ແບ່ງພວກເລີຍ ຫຼືວ່າສັບກັນບໍ່ ພີ່ນ້ອງເອີຍ ຮະ ເອົາສັບກັນກໍໄດ້ ສັບກັນເນາະ ເອົາດຳສອງ ນ້ຳຕານໜຶ່ງ ຕັດກັດໜ້ອຍ ມັນດຳໂພດ ມັນສີນະ ດຳໝົດກວ່າໂຕໂພດ ຄັກເວີຍ ນີ້ເຮີ້ຍ ເອົາໂຕນີ້ເດີ ນ້ຳຕານໂຕໃຫຍ່ໆ ນີ້ ນີ້ໂຕນີ້ ຍ່າເພິ່ນໃຫ້ສາມໂຕພີ່ນ້ອງ ໝໍອ້ວນທາງໃນ ອ້ວນແຮງເລີຍ ນີ້ໝໍນີ້ອ້ວນນີ້ ພີ່ນ້ອງເອີຍ ໝານ້ອຍ ອັນຍ່າອ້ນເກີດລູກໄດ້ຫົກໂຕພີ່ນ້ອງ ແປກເນາະ ສີຕາໝູຫາສາມ ໂຕຜູ້ໝົດ ອຶລະເຮີ້ຍ ອຶລະ ອຶອອກແລ້ວ ຍຸງກໍຫຼາຍພີ່ນ້ອງ ປົກ ຢ້ານມັນໜາວເນາະ ເພິ່ນເອົາອັນນີ້ມາປົກພີ່ນ້ອງ ດຳສາມ ນ້ຳຕານສາມ ພີ່ນ້ອງ ຫົກໂຕ ຍ່າເພິ່ນໃຫ້ສາມໂຕພີ່ນ້ອງ ປັນກັນເພິ່ນວ່າ ມັນໃຫຍ່ຊະກ່ອນພີ່ນ້ອງ ຈຶ່ງເອົາເມືອເນາະ. ເຮັດຫຍັງ? ຂົ້ວໝາກກະບົກ ອັນນີ້ຂ້ອຍຍິນຜູ້ເຖົ້າເຂົາເວົ້າ ເອົາມາແຕ່ໃສນີ້? ຊື້ເອົາ ຜູ້ເຖົ້າເວົ້າກິນອັນນີ້ແຫຼະ ຂັບຖ່າຍ ບໍ່ ຂາດເມັດ ບໍ່ ເປັນພໍ່ໄດ້ ໝາກກະບົກພີ່ນ້ອງ ປ້າຊື້ ປ້າເຕ້ຍຊື້ ເມືອແລ້ວເຂົ້າມາ. ອັນນີ້ກໍຊ່າງເນາະ ຊ່າງແອນ້ອຍ ຊ່າງໂຄງ ຫາກໍມາເຮັດອັນຫຍັງ ມາແຕ່ວຽກພີ່ນ້ອງເອີຍ ອັນນີ້ກໍຊ່າງ ອຸ້ຍ ສະບາຍດີພີ່ນ້ອງ ໂອ້ ມີປາກກາອີກ ອຸ້ຍ ເອົາອອກມາໃນໂຕະນັ່ງນະລູກ ອຸ້ຍ ໂຕະ 10 ບາດ ອອກມາໃນ ຊິຕຳໝາກຫຸ່ງສູ່ກັນກິນພີ່ນ້ອງ ເດ້ ໝາກມ່ວງ ໝາກມ່ວງ. ສະບາຍດີພີ່ນ້ອງ ນີ້ແຫຼະຄົນຄົວກັບພີ່ນ້ອງ ມັນເຄື່ອງຫຼາຍ ຕຳເບິ່ງແລ້ວ ຕຳເບິ່ງໂລດ ພໍບໍ່ ບໍ່ພໍ ເອົາອີກ ພໍ ເພິ່ນຢາກຕຳບັກຫຸ່ງພີ່ນ້ອງເອີຍ ຕຳບັກຫຸ່ງສຸດຫຼາຍ ຄົນຈິດເດີ ຕຳສູ່ຊ່າງ ໂອ້ຍ ແລ້ວກໍຊ່າງໄອ້ນ້ອຍກິນນຳ ຫຼາຍ ພໍແລ້ວ ຫຼາຍແລ້ວ ຕຳຫຼາຍກໍບໍ່ແຊບ ຕຳພໍດີກິນ ຍາດກໍກິນຈັ່ງແຊບ ອັນນີ້ກໍແຊບແທ້ໆເນາະ ນິ້ວມືມາກິນແດ່ ມາກິນແດ່ ເບິ່ງໆ ຂ້ອຍເອົາລູກ ກິນແດ່ ກິນນຳກ່ອນ ຂ້ອຍຢາກເຜັດ ບໍ່ມີມື ຕຳບັກຫຸ່ງພີ່ນ້ອງ ຈັກໝາກນີ້ ຫ້າຫົກໝາກນີ້ແຫຼະ ຫົກໝາກເນາະ ບໍ່ເຜັດ ເນາະ ບໍ່ເຜັດນະ ດີແລ້ວ ບໍ່ເຜັດ ບໍ່ຢາກໄປກິນເຜັດ ຕຳກິນຫຍ້າ ກິນພີ່ນ້ອງ ຫຍ້າ ຫຍ້າ ໂອ້ ບາດນີ້ກໍແລ້ວເລີຍພີ່ນ້ອງ ຕຳປາໂຕ ໃສ່ໝາກກອກຫຼາຍໆ ພີ່ນ້ອງ ກິນຫຼາຍຄົນຈັ່ງແຊບ ຈາງບໍ່ເຮີ້ຍ ຫຼືວ່າ ແລ້ວກໍຊື້ກັບ ພໍດີ ອັນນີ້ກໍກະປຸ້ນພີ່ນ້ອງ ກິນກັບ ນີ້ພີ່ນ້ອງ ຜັກກະ ເທົ່າໃດນີ້ ຄືວ່າ 70 ພັນ ຄືວ່າ 70 ພັນ ຄືວ່າ 70 70 ນີ້ພີ່ນ້ອງ ຜັກ ຈາກສວນພີ່ນ້ອງ ສວນໜ້າບ້ານ. ຄົນທາງເດີນາງ ອັນນັ້ນເດີ ເພິ່ນເກັບຜັກກໍເດີ. ງາມຢູ່ເນາະ ພໍໄດ້ກິນຢູ່ ແກ້ໄຂຢູ່. ໂອ້ຍ ອ່ອນໆ. ສົມມຸດເຮົາອ່ອນນະ ເຮົາແກະມັນກໍຂຶ້ນໃໝ່ບໍ່? ຮະ? ເອີ ຂຶ້ນໃໝ່ ເຮົາກໍເລີຍເອົາ. ເຮົາຊິບົງໃໝ່ແຫຼະ. ແລ້ວຊິເອົາແນວອັນນັ້ນມາໃຫ້ປູກເດີ ງາມໆ ອັນນະ. ລາຍ ມັນຄ້າຍຄືແບບຫົວຂະຊາວ ແດງໆ ໃຫຍ່ໆ. ນີ້ແຫຼະພີ່ນ້ອງ ຜັກກະໃນເຮືອນໃນຊານກະບໍ່ໄດ້ແກ້ໄຂພີ່ນ້ອງເອີຍ. ປູກເອງກິນເອງ. ຜັກນາງຕູ້ກໍງາມຂະໜາດເນາະ ແຕກຄັກອີ່ຫຼີ. ຫອມປາແດກບໍ່? ປາແດກກໍຫອມຫຸຍໆ ມາແຕ່ໃນ. ອັນນີ້ກໍຕາມ ໄປໃສກໍຕາມຕະຫຼອດ ອັນນີ້ກະ ກໍແດດ ເອີ ກໍແດດ ໄປຕາມ. ຜົນງານຂອງຜູ້ໃດ ບໍ່ໄດ້ ຢ່າໄປອອກທາງເລີຍ. ບໍ່ໄດ້ອອກເລີຍ ຢູ່ນີ້ລະ ອັນຢູ່ນີ້ນະ ບໍ່ໄດ້ອອກເລີຍ. ເອີຍ ເດີພີ່ນ້ອງ ສວນກໍຢູ່ໜ້າບ້ານພີ່ນ້ອງເອີຍ. ເອີຍ ກິນຕິກຄອນດອຍເດ້. ຜັກບົ້ງພີ່ນ້ອງ ອັນນີ້ກະ ອ່ອນ ອັນນີ້ຜັກບົ້ງກະກວດໆ. ພໍແລ້ວ ເອີ ພໍແລ້ວ ບົກ ໝົດຈັ່ງເອົາອີກ ເອົາໝົດ ລ້າງກ່ອນ. ໂອດກັບບ່າວເຕ້ກະມາຮອດແລ້ວພີ່ນ້ອງ ມາຮອດເຊໂນແລ້ວພີ່ນ້ອງເອີຍ. ບັດນີ້ໄດ້ເຂົ້າມາເດີພີ່ນ້ອງເດີ ເຂົ້າມາຈາກສະຫວັນ ແບ່ງເອົາມາເດີພີ່ນ້ອງເອີຍ. ເອົາມາບາດດຽວກໍບໍ່ໄດ້ເນາະ ມີອັນນະ ອີ່ຫຍັງເຮີຍ ອັນນີ້ເຮີຍ? ນ້ຳກະປຸ້ນ. ນ້ຳກະປຸ້ນກັບຫຍັງ? ກັບອັນນ່າ ໂອລ້ຽງ ໂອລ້ຽງ ເອົາເຂົ້າຕູ້ເຢັນໄວ້ ໃຜຢາກຊື້ນ້ຳກ້ອນມາໃສ່ກິນພີ່ນ້ອງ. ໂຣຕີພີ່ນ້ອງ ໜາວ ເພື່ອຊິຮອດກໍຈົນຄ່ຳ ເພື່ອເຮົາເຂົ້າໄປເຮົາມີທຸລະນຳ ມີວຽກພີ່ນ້ອງເອີຍ ເພື່ອຊິອອກມາກໍຈົນຄ່ຳຈົນມືດເນາະພີ່ນ້ອງເນາະ. ມາຮອດແລ້ວເດີພີ່ນ້ອງເອີຍ ມາຮອດຈອດເຖິງແລ້ວ ມາຮອດເຮືອນຮອດຊານເລີຍ ງຽບກິບເລີຍ. ມີຄົນຢູ່ບໍ່? ເຫັນໃສ່ລັອກໃສ່ຫຍັງໄດ້ແຫຼະ. ແມ່ ແມ່ ໄຂຕູ້ແດ່ ແມ່ ແມ່. ນອນໝົດແລ້ວພີ່ນ້ອງເອີຍ ເພາະວ່າໂອນມານີ້ 9 ໂມງແລ້ວພີ່ນ້ອງ. ເອີຍ 9 ໂມງຫວາ 10 ໂມງຍັງພີ່ນ້ອງເອີຍ 10 ໂມງຍັງ 20 ນາທີ. ເອີ້ນອີ່ແມ່ນະເຮີຍ ເຄາະປະຕູວ່າ ພວກຢຽບກໍໄດ້ຫະ ເຄາະປະຕູພວກຢຽບຫະ. ເຮີຍ ຄືບໍ່ມີໃຜ ຄືບໍ່ມີໃຜທາງຂ້າງເຮືອນ ຄືບໍ່ໄຕ້? ສົງໄສເພິ່ນບໍ່ໄຕ້ເດນີ້ ໄຕ້ໃຫ້ມັນຮຸ່ງໄວ້ໂລດ ເຮືອນທາງນອກໃຫ້ມັນຮຸ່ງມັນເຫື່ອ. ແມ່ ແມ່ ໂທດູເຮີຍ ເຈົ້າວ່າລາວນອນບໍ່ຈັກອີ່ແມ່. ເອີ ພີ່ນ້ອງເອີຍ ນອນນອກລະສອງຜົວເມຍເຮົານີ້ ຈັກຊິນອນໃສເຮີຍ. ເອີ ນອນອ່າງປາວ່າ ພາກັນນອນໃນນອກນີ້ແຫຼະພີ່ນ້ອງເອີຍ ເຂົ້າເຮືອນບໍ່ໄດ້. ມາຮອດແລ້ວພີ່ນ້ອງ ຫຼັງຈາກກິນເຂົ້າກິນນ້ຳ ຕຳບັກຫຸ່ງບັກຫອຍສູ່ຍ່າກິນ ແລ້ວກະໄປທຸລະພີ່ນ້ອງເອີຍ ທຳທຸລະແລ້ວກະອອກມານີ້ພີ່ນ້ອງ. ເອົາ ພີ່ນ້ອງເອີຍ ໂອນກໍຊິໂທຫາແມ່ກ່ອນພີ່ນ້ອງເອີຍ ຊິເຂົ້າເຮືອນໄດ້ຢູ່ບໍ່ນີ້? ເອົາ ລາໄປກ່ອນພີ່ນ້ອງ ຄລິບນີ້ພີ່ນ້ອງ ສະບາຍດີ ພໍ້ກັນຄລິບໜ້າເດີຈ້າ. ເອີ ໃສ່ຮັບແລ້ວບໍ່? ເອົາ ບໍ່ເຫັນຮຸ່ງເດີເຮີຍ ບໍ່ເຫັນເດ້ ມືດນະ. ມາຮັບແດ່ ມາໄຂຕູ້ແດ່. ແຈ້ງໂພດເຮີຍ ໂທລະສັບບໍ່ເຫັນຊ້ຳ ບໍ່ເຫັນອີ່ແມ່ ມັນແຈ້ງໂທລະສັບເຈົ້າ ແຈ້ງເຮີຍ ເອົາແສງລົງເລີຍ. ເມົາແລ້ວ ໄອພ້ອມ ເກືອບເຂົ້າເຮືອນບໍ່ໄດ້ ເກືອບໄດ້ນອນນອກ ສອງຜົວເມຍ. ແມ່ຈີດ ແມ່ຈີດໄຂຕູ້ໃຫ້ ເປັນຫວັດຕັນດັງ ພີ່ນ້ອງເອີຍ ຂີ່ລົດມາ ວ່າຊິໄດ້ນອນດອກ. ອ່ະ ມາຮອດເຮືອນແລ້ວ ພີ່ນ້ອງເອີຍ ລາໄປກ່ອນ ພີ່ນ້ອງ ຄລິບນີ້ ພີ່ນ້ອງ ສະບາຍດີ ພີ່ນ້ອງ.